ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 99 ການຈົດທະບຽນການເສຍຊີວິດຕາມຄຳຕັດສິນຂອງສານ. ເມື່ອມີຄຳຕັດສິນປະກາດວ່າເປັນຜູ້ເສຍຊີວິດແລ້ວ, ຜູ້ຮ້ອງຂໍຕ້ອງໄປຈົດທະບຽນການເສຍຊີວິດນຳຫ້ອງການພາຍໃນຂັ້ນເມືອງ ບ່ອນຜູ້ເສຍຊີວິດໄດ້ຂຶ້ນສຳມະໂນຄົວ. ໃນກໍລະນີຜູ້ເສຍຊີວິດບໍ່ໄດ້ຂຶ້ນສຳມະໂນຄົວ, ກໍໃຫ້ຈົດທະບຽນການເສຍຊີວິດນຳຫ້ອງການພາຍໃນຂັ້ນເມືອງບ່ອນຜູ້ກ່ຽວຢູ່ເປັນປະຈຳເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 99 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ການຈົດທະບຽນການເສຍຊີວິດຕາມການຕັດສິນຂອງສານ ຖືກຮັບຮູ້ ແລະ ສາມາດເປີດເຜີຍຕໍ່ສາທາລະນະຢ່າງເປັນທາງການໄດ້ ພາຍຫຼັງສານໄດ້ປະກາດວ່າບຸກຄົນໃດໜຶ່ງເປັນຜູ້ເສຍຊີວິດຕາມຄຳຕັດສິນຂອງສານແລ້ວ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ວັນທີ 1 ມັງກອນ 2019 ກໍບອກກັບຄອບຄົວວ່າຈະໄປເຮັດວຽກຢູ່ຕ່າງແຂວງ ແລະ ເຂົ້າເຮັດວຽກຢູ່ບໍລິສັດແຫ່ງໜຶ່ງໃນແຂວງນັ້ນ. ນັບແຕ່ວັນທີ 7 ມັງກອນ 2019 ເມຍຂອງ ກ ບໍ່ໄດ້ຮັບຂ່າວຈາກ ກ ອີກເລີຍ. ຂ ເມຍຂອງ ກ ຈຶ່ງໄດ້ຊອກຫາ ແລະ ຖາມຍາດພີ່ນ້ອງ ແລະ ໃຫ້ບໍລິສັດຊ່ວຍປະກາດຫາ ຈົນຮອດວັນທີ 10 ມັງກອນ 2022 ເມຍຂອງ ກ ໄດ້ສະເໜີໃຫ້ອົງການປົກຄອງບ້ານບ່ອນທີ່ ກ ອາໄສຢູ່ບ່ອນສຸດທ້າຍ ອອກໜັງສືຢັ້ງຢືນໃຫ້ວ່າ ກ ບໍ່ໄດ້ຢູ່ນັບແຕ່ວັນທີ 7 ມັງກອນ 2019 ແລະ ບໍລິສັດກໍໄດ້ຢັ້ງຢືນໃຫ້ເຊັ່ນດຽວກັນ. ຂ ຈຶ່ງຍື່ນຄຳຮ້ອງຂໍຕໍ່ສານໃຫ້ພິຈາລະນາ ໃຫ້ປະກາດວ່າ ກ ເປັນຜູ້ເສຍຊີວິດ. ເມື່ອ ກ ຖືກປະກາດວ່າເສຍຊີວິດຕາມຄຳຕັດສິນຂອງສານແລ້ວ, ຂ ຕ້ອງໄປແຈ້ງຈົດທະບຽນການເສຍຊີວິດຕາມຄຳຕັດສິນຂອງສານກັບຫ້ອງການພາຍໃນຂັ້ນເມືອງ, ຈຶ່ງເຮັດໃຫ້ການເສຍຊີວິດຕາມຄຳຕັດສິນຂອງສານມີຜົນສັກສິດ. ຖືວ່າເປັນຕົວຢ່າງ. ແຕ່ວ່າໃນນີ້, ໃນສະພາບປັດຈຸບັນນີ້ ຖືວ່າຫ້ອງການພາຍໃນຂອງເມືອງນະ ໄດ້ຖືກຮຸບເຂົ້າກັບຫ້ອງວ່າການ. ສະນັ້ນ ຄິດວ່າວຽກຂອງຫ້ອງການພາຍໃນ ຫຼືວ່າວຽກການຈົດທະບຽນຕ່າງໆນັ້ນ ໜ້າຈະຕົກຢູ່ໃນຫ້ອງການຍຸຕິທຳ ຫຼືວ່າຈະຕົກຢູ່ໃນວຽກຂອງ ປກສ ເນາະ. ສະນັ້ນ ການເຜີຍແຜ່ມາດຕາ 99 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.